ທຸກຄົນຮູ້ບໍ່ວ່ານີ້ແມ່ນຫຍັງ? ແມ່ນແລ້ວ ເຮົາຕົ້ມເພຍເນາະ ຕົ້ມໃຫ້ສຸກ ເພື່ອເຮົາຈະເຮັດໝາເພຍ ຫຼືທາງໄທເອີ້ນວ່າລາບເນື້ອນັ້ນເອງ. ທາງໄທກັບທາງລາວເຮັດແມ່ນຈະແຕກຕ່າງກັນ ແຕ່ວ່າກໍຈະມີຄວາມຄ້າຍຄືກັນເດີຈ້າ. ກ່ອນທີ່ເຮົາຈະເຮັດ ເຮົາກໍຈະນຳສະໄບນາງມາຕົ້ມ ແລະ ຕັບ ຕົ້ມໃຫ້ມັນສຸກ ແລ້ວແຕ່ວ່າຄົນເຮົາຈະມັກຕົ້ມສຸກແບບໃດ. ມັນຈະມີແບບສຸກແຮງ ແລະ ສຸກທີ່ແບບໜ້ອຍໜຶ່ງ ມັນບໍ່ຫຍາບ ແຕ່ວ່າກໍມີຄວາມສຸກຢູ່. ແຕ່ສຳລັບເຮົາ ເຮົາຈະເປັນຄົນທີ່ແບບສະໄບນາງສຸກໄດ້ ແຕ່ວ່າຕັບກະບໍ່ເນັ້ນສຸກແຮງຂະໜາດນັ້ນ ເພາະວ່າເຮົາມັກຄວາມຫວານຂອງເນື້ອດິບຕັບ. ເນື້ອດິບຕັບນີ້ແຊບເລີຍພີ່ນ້ອງ ແຕ່ວ່ານີ້ມັນກໍບໍ່ຢາກປານໃດ ເຮົາກໍເລີຍເອົາມາຕົ້ມກ່ອນ ຕົ້ມພໍໃຫ້ສຸກນິດໜຶ່ງ. ຫຼັງຈາກນັ້ນເຮົາກໍມາຕຽມຂ່າ ຊອຍຂ່າ ອັນນີ້ຄືຊິກເນເຈີຂອງທາງລາວເນາະ ຂາດບໍ່ໄດ້ ລາວໃຕ້ເຮົາເດີ. ເຮົາຈະມາຊອຍຂ່າ ຂ່ານີ້ແລ້ວແຕ່ວ່າຄົນຈະມັກຂູດໃຫ້ຂາວຈັ້ວະ ຫຼືວ່າບໍ່ມັກ ຕາມທຳມະດາເດີ. ອັນນີ້ເຮົາຈະລ້າງເສັດແລ້ວເດີ ເຮົາຈະມາຊອຍເປັນຝານແບບພໍດີງາມ ເພື່ອເຮົາຈະນຳໄປຕຳອີກເນາະ. ໄດ້ສ່ຳປະມານ ຍຸບມືໜຶ່ງ ບໍ່ຕ້ອງເອົາຫຼາຍເດີ ເພາະວ່າຖ້າຫຼາຍລົດຊາດມັນກໍຊິບໍ່ແຊບ. ເຮົາເອົາພໍປະມານສ່ຳກັບເນື້ອຊີ້ນເຮົາ ເນື້ອຊີ້ນຫຼາຍກໍໃສ່ຫຼາຍ ເນື້ອຊີ້ນໜ້ອຍກໍໃສ່ໜ້ອຍ. ອັນນີ້ເຮົາເຮັດກິນສອງຄົນ ເຮົາຈະບໍ່ໄດ້ເນັ້ນໃສ່ຫຼາຍຂະໜາດນັ້ນເນາະ. ອັນນີ້ສູດໂຕນີ້ນີ້ຮັບຮອງອະລ່ອຍແຊບ. ອັນນີ້ແມ່ນຈະເປັນຕຳໃຫ້ແຫຼກ ເຮົາຈະໄປຕຳໃຫ້ຂ່າມັນແຫຼກເດີ ແຫຼກເທົ່າໃດແຮ່ງດີ. ຖ້າໃຜມີຂ່າອ່ອນກໍຕຳຂ່າອ່ອນກໍໄດ້ ຫຼືວ່າຖ້າໃຜມີຂ່າແກ່ ແມ່ນເອົາຂ່າແກ່ໄປຕຳກໍໄດ້. ແຕ່ສຳລັບເຮົາ ເຮົາມັກຕຳຂ່າອ່ອນເນາະ ບໍ່ແມ່ນຫຍັງ ມັນຕຳງ່າຍ. ຕະຂ່າແກ່ຫັ້ນ ມັນກໍລົດຊາດຄັກ ແຕ່ວ່າມັນກໍຕຳຍາກ ເຮົາກໍບໍ່ມັກຄວາມຫຍຸ້ງຍາກຂະໜາດນັ້ນ. ເຮົາເປັນຄົນທີ່ມັກອີ່ຫຍັງງ່າຍໆ ອີ່ຫຍັງງ່າຍໆ ເຮົາຄືຈັດເລີຍ. ນີ້ເຮົາຈະຕຳຈົນມັນແຫຼກ. ຄົກເຮົາຫັ້ນແມ່ນຈະມີຕິດບັກພິກໜ້ອຍໜຶ່ງ ເຮົາບໍ່ໄດ້ລ້າງ ເພາະວ່າຈັ່ງໃດເຮົາກໍໄດ້ໃສ່ບັກພິກຢູ່ແລ້ວ ເຮົາບໍ່ຊີຣຽສ. ອັນນີ້ຄືເຮົາເຮັດກິນເອງ ແຕ່ວ່າຖ້າເຮົາໄປເຮັດຂາຍ ຫຼືວ່າເຮັດໃຫ້ຄົນອື່ນກິນ ເຮົາກໍຈະເນັ້ນຄວາມສະອາດເນາະ ບໍ່ແມ່ນວ່າເຮົາຊິເຮັດມາເຮີດມາຮາດ ເຮົາເຮັດໃຫ້ເຮົາກິນ. ແຕ່ວ່ານີ້ມັນກໍບໍ່ໄດ້ສົກກະປົກ ພຽງແຕ່ວ່າມັນຕິດບັກພິກໜ້ອຍໜຶ່ງ ເຮົາເຮັດໃຫ້ເຮົາກິນເອງ ເຮົາກໍບໍ່ໄດ້ຊີຣຽສຂະໜາດນັ້ນ. ນີ້ ຫຼັງຈາກແຫຼກ ຕຳໃຫ້ແຫຼກແລ້ວປະມານນີ້ນະ ເຮົາເບິ່ງໃນຕາເຮົາເນາະ ວ່າມັນແຫຼກແລ້ວບໍ່. ອັນນີ້ເຮົາໃຊ້ສາຍຕາເບິ່ງເລີຍ ແບບທຳມະດາ ບໍ່ຕ້ອງໃຫ້ໃຜເບິ່ງກໍໄດ້. ເຮົາຄິດວ່າມັນແຫຼກ ເຮົາກໍພໍ ເຮົາໄປຕຳແລ້ວ ແລ້ວເຮົາກໍໄປຕຽມຊີ້ນຕຽມໄຂເຮົາແຫຼະ ເອົາໄປຊອຍ. ອັນນີ້ແມ່ນຕັບທີ່ເຮົາເອົາຂຶ້ນມາແລ້ວເດີ ທີ່ມັນສຸກແລ້ວ ເປັນຫົວກົກມັນ ຖ້າໃຜຢ້ານຫຍາບກໍເອົາອອກ. ອັນນີ້ແມ່ນ ອັນນີ້ເຮົາເອົາມາກິນເອງເນາະ ແບບຊິມລົດຊາດຫວານໆເດ້. ຄົນພາກນຳນີ້ນະ ຄົນພາກນຳກໍນ້ຳລາຍແຕກນຳເດ້. ລົດຊາດຕັບດິບມັນ ຖ້າໃຜບໍ່ເຄີຍກິນເນາະ ມັນຈະເປັນລົດຊາດຫວານໆ ແຕ່ວ່າຖ້າເຮົາລວກບໍ່ສຸກແຮງ ມັນກໍຍັງຫວານຂອງເກົ່າ. ແຕ່ວ່າຖ້າມັນສຸກແລ້ວ ມັນກໍຈະບໍ່ໄດ້ຫວານຄືຕອນເຮົາກິນດິບເນາະ ຫວານຢູ່ ແຕ່ມັນຈະບໍ່ໄດ້ລົດຊາດແບບນັ້ນ. ຫຼັງຈາກເຮົາລວກສະໄບນາງກັບຕັບແລ້ວ ເຮົາກໍເອົາມາຊອຍ ແລ້ວແຕ່ເລີຍວ່າໃຜຊິມັກຊອຍບາງໆ ຫຼືຊອຍຕອນໜາໆ. ອັນນີ້ເຮົາແບບເຮັດກິນເອງ ເຮົາບໍ່ຕ້ອງຊີຣຽສອີ່ຫຍັງຫຼາຍ ຊອຍຕາມທີ່ເຮົາແບບຄິດວ່າພໍດີກໍພໍແລ້ວ ບໍ່ຕ້ອງເອົາເນັ້ນຖືກໃຈໃຜ ຖືກໃຈເຮົາເອງກໍພໍ. ຊອຍສະໄບນາງ ຊອຍຕັບແລ້ວ ເຮົາກໍມາຈັບຊີ້ນມາຊອຍຕໍ່. ຊີ້ນນີ້ມັນຈະຕິດເອັນເດີ ເຮົາບໍ່ໄດ້ດຶບອອກ ເພາະວ່າເຮົາບໍ່ໄດ້ຊີຣຽສຂະໜາດນັ້ນນະ. ມາຊອຍເປັນຕອນບາງໆ ແລ້ວແຕ່ວ່າເຮົາຊິມັກຕອນໃຫຍ່ຫຼືຕອນນ້ອຍເດີ. ຊອຍໄປເລີຍ ເຮັດຕາມທີ່ເຮົາຖືກໃຈ ເຮົາມັກ ເຮົາຖະໜັດ ເຮົາຢາກແບບໃດ ເຮົາຊອຍແບບນັ້ນ. ອັນນີ້ເຮົາເຮັດກິນເອງ ເຮົາຊອຍແບບຕອນບາງໆ ບໍ່ຕ້ອງໃຫຍ່ແຮງ ແບບພໍດີຄຳ ແຊບໆໂລດນະ. ຊອຍໄປຈົນເບິດ ສ່ຳວ່າເຮົາຊິກິນນັ້ນແຫຼະ ເຮົາຢາກກິນຫຼາຍຫຼືກິນໜ້ອຍ ເຮົາກໍຊອຍຕາມ ທີ່ເຮົາຢາກໄດ້. ອັນນີ້ເຮົາຈະຊອຍເຄິ່ງໜຶ່ງພໍ ເພາະວ່າເຮົາກິນພຽງສອງຄົນ ເຮົາກໍບໍ່ໄດ້ກິນຫຼາຍຂະໜາດນັ້ນນະ ສອງຄົນຜົວເມຍເນາະ ເຮົາກິນໄດ້ສ່ຳນີ້. ຫຼັງຈາກເຮົາຊອຍແລ້ວນີ້ ກໍຈະເປັນຕອນປະມານນີ້ ເບິ່ງເອົາເດີ. ຫຼັງຈາກຫັ້ນເຮົາຊິມາເຮັດເນາະ ອັນນີ້ແມ່ນນ້ຳເພ້ຍເດີ. ຫຼັງຈາກນັ້ນກໍເອົາຂ່າໃສ່ ອັນນີ້ແມ່ນຊິກເນເຈີເດີ ຫ້າມຂາດ ຫ້າມຂາດຂັ້ນຕອນນີ້ເດັດຂາດ. ເອົາຂ່າໃສ່ແລ້ວເຮົາກໍມາຄົນໆໆ ຂ່າໃຫ້ທົ່ວ. ຄືຫຼັງຈາກເຮົາຄົນຂ່າໃຫ້ທົ່ວແລ້ວຫັ້ນນະ ໃຫ້ທົ່ວອີ່ຫຼີເດ້ ແບບຄັນຜູ້ໃດມັກບີໃຫ້ໃສ່ບີນຳເດີຂັ້ນຕອນນີ້ ແຕ່ວ່າເຮົາບໍ່ໄດ້ມັກຂະໜາດນັ້ນ ເຮົາບໍ່ໄດ້ມັກຂົມ. ອັນນີ້ແມ່ນເຮົາຈະເອົາເນື້ອລົງໃສ່ ເນື້ອນີ້ແມ່ນເຮົາຈະເອົາລົງໃສ່ໝັກ ເຮົາຈະບໍ່ໄດ້ຄົນເລີຍເດີ. ເຮົາຈະລົງໝັກຂ່າ ໝັກເພ້ຍກ່ອນ ເພື່ອໃຫ້ເນື້ອ ຄັນທາງບ້ານເຮົາແມ່ນໃຫ້ເນື້ອຕາຍ ເນື້ອຍຸບຫັ້ນນະ. ອັນນີ້ເຮົາຈະໝັກ ເຮົາໝັກອັນນີ້ໄວ້ເນາະ ໝັກນ້ຳຂ່າ ນ້ຳເພ້ຍໄວ້ ເປັນເນື້ອເດີ ເນື້ອສົດໆ ເອົາໄປໝັກໄວ້ປະມານ 1 ຫາ 2 ນາທີກໍພໍ ບໍ່ຕ້ອງໝັກເຫິງຂະໜາດນັ້ນ ມັນຈະເສຍລົດຊາດ ເພາະວ່າເຮົາເຮັດກິນເອງ. ຖ້າວ່າເຮົາບໍ່ເຮັດກິນເອງນະ ເຮັດຂາຍ ເຮົາບໍ່ຕ້ອງໝັກເຫິງຂະໜາດນີ້ກໍໄດ້ ຄົນເລີຍກໍໄດ້ ແຕ່ວ່າເຮົາເຮັດກິນເອງ ເຮົາແບບມັກໃຫ້ນ້ຳນົວ ນ້ຳຂົມມັນເຂົ້າກັນ ເຮົາກໍຕ້ອງໄປໝັກກ່ອນ. ເປັນສູດຂອງໄທໃຕ້ແທ້ໆເດີ. ອັນນີ້ເຮົາຈະນຳຜັກຊີໄທ ແລ້ວກໍຜັກຫອມ ຫຼືວ່າຜັກຫອມປ້ອມລາວຫັ້ນແຫຼະ ກັບຜັກຫອມບົ່ວ ມາຊອຍໆໆ ຊອຍເປັນຕອນນ້ອຍໆ ສ່ຳພໍດີກິນ. ຫຼັງຈາກນັ້ນເຮົາກໍຈະມາເອົາສະໄບນາງ ເອົາຕັບລົງໃສ່ເດີ ໃສ່ໃນຊີ້ນທີ່ເຮົາໝັກນ້ຳຂ່າ ນ້ຳເພ້ຍໄວ້ຫັ້ນແຫຼະ. ໃສ່ແລ້ວເຮົາກໍຈັ່ງມາຄົນ ຄົນໃຫ້ມັນທົ່ວ ຈົນເຮົາຄິດວ່າມັນທົ່ວແລ້ວ ພໍດີພໍງາມແລ້ວ ເຮົາຈຶ່ງໄປປຸງລົດຊາດ. ນີ້ ເບິ່ງຄືແມ່ຄ້າເຮົານີ້ ອຸ້ຍ ມັນຊິຕິດແບບຄຳເວົ້າວ່າແມ່ຄ້າຕະຫຼອດນະ. ອັນນີ້ແມ່ນເຮົາຈະໃສ່ເຂົ້າເບືອ ເອີຍ ບໍ່ແມ່ນ ເຂົ້າຂົ້ວ ແຕ່ວ່າຄັນທາງບ້ານເຮົາຫັ້ນແມ່ນຈະຂົ້ວລຳກວ່ານີ້ເດີ. ອັນນີ້ແມ່ນເຂົ້າຂົ້ວບ້ານເພິ່ນ ເຮົາບໍ່ໄດ້ຂົ້ວເອງ ກໍຈະຂາວ ແຕ່ວ່າມັນຈະບໍ່ໄດ້ຂາວສ່ຳເຂົ້າເບືອ ແຕ່ວ່າມັນຈະລຳກວ່າເຂົ້າຂົ້ວຢູ່. ອັນນີ້ກໍຈະໃສ່ພິກປົ່ນ ພິກປົ່ນນີ້ຄືພິກທີ່ເຮົາຂົ້ວແລ້ວ ແລ້ວມາປົ່ນ ມາຕຳໆໆໃຫ້ແຫຼກນະ. ເຮົາກະເປັນຄົນມັກລົດຊາດເຜັດແດ່ເນາະ ເຮົາກໍໃສ່ຈັກສອງບ່ວງ ກໍບໍ່ເຜັດຫຼອກສ່ຳນີ້ນະ ເຮົາກິນໄປແລ້ວ ເພາະວ່າບັກພິກທາງເຂົາມັນຈະບໍ່ໄດ້ເຜັດຄືທາງເຮົາ ທາງເຮົານີ້ເຜັດອີ່ຫຼີເດ້. ອັນນີ້ນີ້ແມ່ນແປ້ງນົວ ແປ້ງນົວນີ້ໃສ່ເອົາຕາມມັກເລີຍ ມັກແຊບໃສ່ຫຼາຍ. ອັນນີ້ເຮົາກະໃສ່ພໍປະມານເນາະ ຕາມທີ່ເຮົາມັກລົດຊາດຂີ້ມືເຮົາຫັ້ນແຫຼະ. ແລ້ວເຮົາກໍມາໃສ່ປາແດກ ປາແດກນີ້ ປາແດກເປັນປາແດກຕົ້ມສຸກເດີ ປາແດກທີ່ເຮົາຕົ້ມສຸກແລ້ວ ປາແດກເຮັດກິນ ແລ້ວກໍມາຄົນໃຫ້ເຂົ້າກັນ ຄົນໃຫ້ມັນທົ່ວໆ ທົ່ວອີ່ຫຼີເດ້ ບໍ່ແມ່ນວ່າຂ້າງໃດຂ້າງໜຶ່ງຍັງແບບບັກພິກຫຼາຍ ຂ້າງໜຶ່ງເຄັມ ຂ້າງໜຶ່ງບໍ່ນົວຈັ່ງຊີ້ ຕ້ອງຄົນໃຫ້ມັນເຂົ້າກັນອີ່ຫຼີດອກ. ຄົນພາກກະນ້ຳລາຍແຕກນຳແລ້ວເດ້ ກິນແລ້ວໄດ້ ແຕ່ເຮົາກໍຢາກອີກ ເພາະວ່າອາຫານບ້ານເກີດເມືອງນອນເນາະ. ຫຼັງຈາກນັ້ນເຮົາກໍມາຊີມວ່າລົດຊາດພໍດີແລ້ວບໍ່ ຖ້າວ່າມັນນົວແລ້ວ ພໍດີແລ້ວ ເຮົາກໍເອົາຜັກທີ່ເຮົາຊອຍໄວ້ຫັ້ນມາລົງໃສ່ ມັກຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍ ອັນນີ້ເຮົາມັກຫຼາຍ ແບບມັກໃຫ້ມັນຫອມໆ ໃສ່ແລ້ວເຮົາກໍມາຄົນໃຫ້ມັນທົ່ວ. ໃນຂັ້ນຕອນນີ້ເດີ ບາງຄົນເຂົາຈະໃສ່ໃບສະລະແໜ່ ຫຼືວ່າບ້ານຂ້ອຍເຂົາເອີ້ນວ່າຜັກຫຍັງເກາະ ຜັກກະຫໍ້ ເຂົາຈະໃສ່ໃນຂັ້ນຕອນນີ້ເລີຍ ແຕ່ວ່າເຮົາບໍ່ມັກ ເຮົາມັກແກ້ມ. ສິ່ງທີ່ຂາດບໍ່ໄດ້ ອັນນີ້ຄືທີເດັດ ຕ້ອງມີຖົ່ວງອກ. ອັນນີ້ກໍຈະເປັນຜັກແກ້ມຕ່າງໆ ອັນນີ້ເຮົາໃສ່ຖ້ວຍເຮົາແລ້ວເນາະ ກິນຄົນດຽວກ່ອນ ກິນ